ບາດນີ້ພວກເຮົາຈະມາທຳຄວາມຮູ້ຈັກກັບປະຫວັດຄວາມເປັນມາຂອງການເບິ່ງດາວ. ພວກທ່ານຮູ້ບໍ່ວ່າ ປະຫວັດຄວາມເປັນມາຂອງການເບິ່ງດາວນັ້ນ ໄດ້ມີການສືບຕໍ່ລຸ້ນສູ່ລຸ້ນມາຄືແນວໃດ? ວັນນີ້ພວກເຮົາຈະມາສະຫຼຸບພ້ອມໆກັນເລີຍ. ເມື່ອນານມາແລ້ວ ທີ່ມະນຸດເຮົາເບິ່ງທ້ອງຟ້າ, ພວກເຮົາເຫັນພະລັງງານອັນຍິ່ງໃຫຍ່ຂອງດວງອາທິດ, ເຫັນຄວາມສວຍງາມຂອງດວງຈັນໃນຍາມຄ່ຳຄືນ ແລະ ອີກດວງດາວຈຳນວນມະຫາສານທີ່ເຮົາບໍ່ສາມາດຈະນັບໝົດໄດ້. ຍ້ອນເຫດນີ້ ມະນຸດເຮົາຈຶ່ງມີຄວາມສົນໃຈຢາກສຶກສາຄົ້ນຄວ້າເຖິງປາກົດການທີ່ຢູ່ນອກໂລກ ຫຼື ຖືກເອີ້ນວ່າເອກະພົບນັ້ນເອງ. ກວ່າ 1000 ປີມາແລ້ວ, ມີຊາວເມໂຊໂປຕາເມຍ ຫຼື ເອີ້ນວ່າຊາວອີຣານ, ພວກເຂົາຖືວ່າວັດຖຸເທິງທ້ອງຟ້ານັ້ນ ເປັນເໝືອນກັບເທບພະເຈົ້າທີ່ປົກຄອງຄົນໃນໂລກໃບນີ້. ເຂົາເຈົ້າຈຶ່ງໄດ້ໃຊ້ແຜ່ນດິນໜຽວເພື່ອເປັນການບັນທຶກສິ່ງທີ່ເຂົາເຈົ້າເຊື່ອ ແລະ ສິ່ງທີ່ເຂົາເຈົ້າເຫັນ. ແຕ່ຫຼັງຈາກນັ້ນກໍມີຊາວເກຣັກ ເຊັ່ນວ່າ ອາຣິສໂຕເຕີນ ແລະ ປາໂຕເລມີ. ພວກເຂົາໄດ້ໃຫ້ຄວາມເຊື່ອ ແລະ ທິດສະດີມາວ່າ ໂລກເປັນແກນໝູນຂອງລະບົບສຸລິຍະຈັກກະວານ, ໂດຍມີດວງດາວ ແລະ ດວງອາທິດໝູນອ້ອມໂລກ. ເຊິ່ງຄວາມເຊື່ອນີ້ກໍເປັນຄວາມເຊື່ອໜຶ່ງທີ່ມີຄວາມຍາວນານພໍສົມຄວນ. ແຕ່ຕໍ່ມາເຖິງປີ ຄ.ສ. 1512 ມີທ່ານ ນີໂຄລັສ ໂຄເປີນິຄັສ ຊາວໂປແລນ, ທ່ານໄດ້ໃຫ້ຄວາມຄິດເຫັນມາວ່າ ຄວາມເຊື່ອຂອງຊາວເກຣັກນັ້ນລົ້ມແຫຼວ, ເພາະວ່າໂລກຂອງເຮົາມີການເຄື່ອນໄຫວ ແລະ ມີດວງອາທິດເປັນແກນໝູນຂອງລະບົບສຸລິຍະຈັກກະວານ, ເພາະວ່າໂລກກໍປຽບເໝືອນດາວເຄາະທຳມະດາ ທີ່ມີການເຄື່ອນໄຫວໝູນອ້ອມດວງອາທິດເຊັ່ນກັນ. ມາເຖິງປີ ຄ.ສ. 1609 ທ່ານ ໂຈຮັນເນສ ເຄັບເປີ ນັກຄະນິດສາດດາລາສາດຊາວເຢຍລະມັນ ໄດ້ພິສູດວ່າ ດາວເຄາະໂຄຈອນອ້ອມດວງອາທິດ ບໍ່ໄດ້ເປັນວົງກົມ, ແຕ່ມັນໂຄຈອນອ້ອມດວງອາທິດເປັນວົງລີ. ມາເຖິງສະໄໝຂອງກາລີເລໂອ ກາລີເລອີ, ທ່ານໄດ້ຄົ້ນຄວ້າ ແລະ ໄດ້ສ້າງເຖິງກ້ອງທີ່ສາມາດເບິ່ງໃນໄລຍະໄກໄດ້, ໂດຍໃສ່ຊື່ຂອງທ່ານວ່າ ກາລີເລໂອ, ເປັນກ້ອງທຳອິດທີ່ສາມາດເບິ່ງດວງດາວທີ່ຢູ່ນອກໂລກໄດ້, ແຕ່ວ່າມັນຍັງບໍ່ມີຄວາມຊັດເຈນພໍສົມຄວນ. ຕໍ່ມາເຖິງສະໄໝປັດຈຸບັນ, ຈຶ່ງມີເຕັກໂນໂລຢີ ແລະ ວິທະຍາສາດທີ່ທັນສະໄໝ. ພວກເຂົາຈຶ່ງໄດ້ນຳເອົາກ້ອງກາລີເລໂອມາປັບປຸງ ແລະ ປ່ຽນແປງກັນທາງວິທະຍາສາດຂຶ້ນໃຫ້ມີຄວາມກ້າວໜ້າ. ຫຼັງຈາກນັ້ນເຂົາຈຶ່ງໄດ້ສຶກສາຄົ້ນຄວ້າເຖິງດວງດາວທີ່ຢູ່ນອກໂລກນັ້ນໄດ້ມີຄວາມລະອຽດສູງຂຶ້ນ. ແລະ ນີ້ກໍຄືປະຫວັດຄວາມເປັນມາຂອງການເບິ່ງດາວນັ້ນເອງ.